ໃນໃຈເລິກໆນີ້ນ້ອງຄືຊິເສຍດາຍເພິ່ນເນາະ. ໂດຍ. ເສຍດາຍເພິ່ນໄດ໋ ເພິ່ນເປັນຄົນດີເດ້ຊະ. ໂດຍ ແຕ່ວ່າລາວມີຜູ້ສາວແລ້ວຫັ້ນນະ. ເອີ ຫັ້ນແຫຼະ. ນ້ອງກໍແບບບໍ່ຢາກແຍ່ງຂອງຄົນອື່ນຫັ້ນນະ. ກໍຕ້ອງຍອມຮັບເນາະ. ໂດຍ. ເຮົາມາທີຫຼັງແນວນີ້ເນາະ. ແມ່ນ. ເຮົາມາທີຫຼັງ ເຮົາກໍຕ້ອງເປັນຄົນໄປເນາະ. ໂດຍ. ສະບາຍດີ ສະຫວັດດີພໍ່ແມ່ພີ່ນ້ອງ FC ທີ່ຮັກແພງເບິດສູ່ຜູ້ສູ່ຄົນ ເບິດສູ່ໝ່ອງສູ່ບ່ອນເດີ. ພົບພໍ້ກັບຊ່ອງຢູທູບບ່າວລາວພາເພີນຄືເກົ່າ ຄືເດີມເພີ່ມເຕີມ ມື້ນີ້ກໍຊິເຂົ້າມາຫາຜູ້ສາວໂສດຄືເກົ່າແຫຼະພີ່ນ້ອງເອີຍເນາະ. ເຂົ້າມາອັບເດດສາວໂສດໜ້າໃໝ່ເນາະ ໜ້າໃໝ່ກໍແມ່ນ ໜ້າເກົ່າກໍແມ່ນ ໜ້າໃໝ່ສຳລັບຄົນໃໝ່ເດີເນາະ. ຄົນທີ່ຕິດຕາມຢູ່ແລ້ວກໍເພິ່ນອາດຈະຄຸ້ນເຄີຍ ແລ້ວກໍຈະເຄີຍເຫັນເນາະ. ມື້ນີ້ກໍຊິເຂົ້າມາອັບເດດພີ່ນ້ອງເອີຍເນາະ ເລື່ອງລາວຄວາມຮັກລະຫວ່າງນ້ອງກັບໜຸ່ມທີ່ເຄີຍແບບວ່າຊ່ອຍເຫຼືອເນາະ ແລ້ວກໍຊັບພອດເຂົ້າມາ. ຕອນນີ້ເປັນຈັ່ງໃດ ແລະ ມີໜຸ່ມໆຄົນໃດທັກມາຈີບມາຄຸຍຢູ່ບໍ່? ເພາະວ່າລ່າສຸດນີ້ເພິ່ນຂໍມາຫຼາຍເດ້ພີ່ນ້ອງເອີຍ ຂໍຂໍ້ມູນການຕິດຕໍ່ຂອງນ້ອງນີ້ມາຫຼາຍຂະໜາດເລີຍເນາະ ຫຼັງຈາກທີ່ເຂົ້າມາສຳພາດນ້ອງເພິ່ນນັ້ນແຫຼະ. ມື້ນີ້ກໍຊິຖືໂອກາດເນາະ ເຂົ້າມາອັບເດດເພິ່ນອີກເທື່ອໜຶ່ງ. ກໍຝາກກົດໄລກົດແຊເດີພີ່ນ້ອງເດີ ຖ້າເກີດວ່ານ້ອງເພິ່ນຍັງໂສດເນາະ ຍັງບໍ່ມີໃຜ ກໍທັກເຂົ້າມາຈີບມາຄຸຍໄດ້ຄືເກົ່າເນາະ. ຂໍ້ມູນການຕິດຕໍ່ຂຶ້ນຢູ່ໃນໜ້າຈໍເດີ ທັກມາແອັດມາ. ນີ້ແຫຼະພີ່ນ້ອງເອີຍ ຈຳກັນໄດ້ບໍ່ພີ່ນ້ອງເອີຍເນາະ ສຳລັບສາວໂສດຄົນນີ້ເນາະ ກັບມາມື້ນີ້ກໍຍັງງາມຄືເກົ່າແຫຼະເນາະ. ເອົາ ກ່ອນອື່ນກໍເອົາສະບາຍດີນ້ອງຫຼ້າ. ສະບາຍດີ. ງາມຄືເກົ່າພີ່ນ້ອງເອີຍເນາະ. ເອີຍ ນ້ອງຄຳນາງເດ້ເນາະ. ໂດຍ. ນ້ອງຄຳນາງພີ່ນ້ອງເອີຍ ອັນນີ້ເຮົາເວົ້າອອກສື່ໄປເລີຍເນາະ ເພາະວ່າເຄີຍມາສຳພາດນ້ອງແລ້ວນະ ອັນນີ້ກໍຄືມາອັບເດດເນາະ ຫຼາຍຄູ່ຫຼາຍຄົນກໍຊິບໍ່ຈັກຊື່ສຽງຂອງນ້ອງເພິ່ນ ນ້ອງຄຳນາງພີ່ນ້ອງເອີຍ ເປັນຜູ້ສາວໂສດທີ່ວ່າເຄີຍອອກມາເປີດໃຈ ແລະ ເຮົາກໍເຄີຍເປັນສະພານຮັກ ຫຼືວ່າສະພານບຸນໃຫ້ຜູ້ຫຼັກຜູ້ໃຫຍ່ເພິ່ນເທື່ອໜຶ່ງພີ່ນ້ອງເອີຍ. ແຕ່ກັບມາມື້ນີ້ກໍຄືຊິມາອັບເດດສະຖານະຫົວໃຈເພິ່ນເນາະ. ເວົ້າພື້ນນະ ເລື່ອງທີ່ເຮົາເຂົ້າມາແບບເປັນສະພານຮັກໃຫ້ນະ ດີໄດ໋ ແບບວ່າຜູ້ໃຫຍ່ໃຈດີຄົນນະ ເພິ່ນແບບບໍ່ມີຂໍ້ຜູກມັດພິສັງຫັ້ນນະພີ່ນ້ອງເອີຍ. ນ້ອງກໍເລີຍເປັນອິດສະຫຼະໄດ້ເຕັມຮ້ອຍເລີຍຫັ້ນນະ. ໂດຍ. ສຳລັບໜຸ່ມໆທີ່ຢາກທັກມາຈີບມາຄຸຍ ຕອນນີ້ກໍຍັງເປີດໃຈຄືເກົ່າບໍ່ນ້ອງຫຼ້າ? ໂດຍ ຍັງເປີດໃຈຄືເກົ່າ. ຍັງເປີດໃຈຄືເກົ່າພີ່ນ້ອງເອີຍເນາະ. ກໍທັກມາ ຖ້າເກີດວ່າຜູ້ໃດມັກ ແລ້ວກໍຖືກໃຈ ຖືກຊະຕາ. ໂດຍ. ຢາກເວົ້າຢາກຄຸຍ ຂໍ້ມູນການຕິດຕໍ່ເພິ່ນກະມີຫຍັງແດ່ນ້ອງຫຼ້າ? ມີລາຍ ແລະ ວັອດແອັບ. ມີລາຍ ແລະ ວັອດແອັບ. ເອີ ນ້ອງເພິ່ນນີ້ບໍ່ມີເຟສເດ້ວ່າຊັ້ນ ບໍ່ໄດ້ຫຼິ້ນເຟສ ມີແຕ່ລາຍກັບວັອດແອັບເນາະ. ໂດຍ. ເຮົາກໍລືມໄດ໋ ເພາະວ່າສຳພາດໄປມັນກໍດົນຫັ້ນນະ ບາງທີກໍຖາມໄປຫຼາຍຄູ່ຫຼາຍຄົນມັນກໍລືມຫັ້ນນະ. ມີແຕ່ວັອດແອັບພີ່ນ້ອງເອີຍ ແລ້ວກໍລາຍ. ໂດຍ ມີແຕ່ສອງຢ່າງເທົ່ານັ້ນ. ເປັນຫຍັງຈັ່ງບໍ່ຢາກຫຼິ້ນເຟສນ້ອງ? ເອົາ ອ້າຍຖາມຄວາມຮູ້ເປັນສ່ວນໂຕແດ່ຈັກໜ່ອຍ. ຄັນນ້ອງຫຼິ້ນເຟສນີ້ເດີ ອ້າຍຊິບອກເດີ ມັນຊິເປີດໂອກາດໃຫ້ເຮົາໄດ໋ ໃຫ້ເຮົາໄດ້ຮູ້ຈັກຄົນຫຼາຍຂຶ້ນ. ເຟສ ເປັນແນວໃດ? ລາຍນີ້ຍັງສ່ຳໜຶ່ງໄດ໋. ໂດຍ. ຄັນເຮົາຫຼິ້ນເຟສປຸບນີ້ ໜຶ່ງມານີ້ຄົນຊິຮູ້ຈັກເຮົາຫຼາຍ ເພາະວ່າເຂົາຫຼິ້ນເຟສຫຼາຍຫັ້ນນະ ເຮົາກໍຊິມີໂອກາດໄດ້ຮູ້ຈັກຄົນທີ່ວ່າດີໆຫັ້ນນະ ຄົນທີ່ດີໆຫຼາຍມາກຂຶ້ນຫັ້ນນະ. ແຕ່ວ່າເຟສບຸກນີ້ບາງທີມັນກະມີທັງຜົນດີ ແລະກະຜົນບໍ່ດີຫັ້ນແຫຼະພີ່ນ້ອງເອີຍເນາະ. ໂດຍ. ບາງທີແບບນ້ອງເຄີຍເຈີມາແລ້ວນະ ຖ້າແບບວ່າຫຼິ້ນເຟສນະ ມັນແບບຄົນທີ່ເຮົາບໍ່ຮູ້ຈັກນະ ເຂົາແບບໂທມາແນວນັ້ນແນວນີ້ນີ້ນະ. ເຂົາເຮັດແນວບໍ່ດີຫັ້ນນະ. ປານນັ້ນແຫຼະ. ໂອ້ ເຄີຍມີປະສົບການມາແລ້ວກໍແມ່ນ ເຄີຍມີບົດຮຽນມາແລ້ວກໍແມ່ນ. ໂດຍ. ເອີ ກໍເລີຍບໍ່ຫຼິ້ນເລີຍບາດນີ້. ບໍ່ຫຼິ້ນ. ແບບມັນເຈີເລື່ອງບໍ່ດີນະ ຖ້າຫຼິ້ນເຟສນະ ແບບຄົນທີ່ວ່າເຮົາບໍ່ຮູ້ຈັກນະ ເຂົາກໍແບບໂທມາ ແຊັດມານະ ເຂົາບໍ່ໄດ້ຂຽນເດ້ ເຂົາໂທມາ. ໂອ້ ໂທມາເລີຍ. ໂທມາເລີຍ. ບໍ່ໄດ້ທັກມາກ່ອນໜ້າວ່າຊິໂທຫາ ວ່າງບໍ່ ຈັ່ງຊັ້ນຈັ່ງຊີ້. ບໍ່. ຈັບໂທລະສັບໄດ້ກໍກົດຕຶງໂທມາໂລດເນາະ. ໂດຍ. ບາງຄົນກໍເປີດວິດີໂອມາເລີຍໄດ໋. ໂດຍ. ອັນນີ້ເຮົາກໍເຄີຍເຈີພີ່ນ້ອງເອີຍ FC ນີ້ແຫຼະ. ອັນນີ້ມັນກໍຂຶ້ນຢູ່ກັບບຸກຄົນຄືກັນ ແບບເພິ່ນແບບວ່າໃຈຮ້ອນກໍແມ່ນ ຫຼືວ່າມາລະຍາດແບບວ່າແນວໃດ ຊິວ່າມາລະຍາດດີຫັ້ນລະ. ໂດຍ. ແບບບໍ່ທັກມາກ່ອນ ໂທມາໂລດ. ໂດຍ. ຈັກເຂົາວ່າງບໍ່ວ່າງ ຈັກເຂົາສະດວກບໍ່ສະດວກຫັ້ນນະ. ຖ້າຄົນທີ່ເຂົາແບບເປັນຜູ້ໃຫຍ່ ພໍເຂົາຄິດໄດ້ ພໍເຂົາຊິຖາມວ່າ ສະຫວັດດີ ສະດວກໄໝ ຖ້າຈະໂທຄຸຍໂທຫຼິ້ນໄດ້ໄໝ ຈັ່ງຊັ້ນຈັ່ງຊີ້ ເຂົາກໍຖາມໄປແນວນັ້ນ. ໂດຍ. ອັນນີ້ຂ້ອຍບໍ່ສົນໃຈແລ້ວ ຂ້ອຍກົດນຳໄປໂລດ ແນວນີ້ ຊິຮັບບໍ່ຮັບກໍບໍ່ຮູ້. ມັນກໍຊິເບິ່ງແບບວ່າແປກໆ ແທ້ວ່າຄົນບໍ່ໄດ້ຮູ້ຈັກນີ້ ແລ້ວກໍເຂົາໂທມາຫັ້ນນະ. ໂອ້ ແນວນັ້ນນ້ອງເລີຍບໍ່ມັກເນາະ? ບໍ່ມັກ ແບບວ່າຄົນເຮົາບໍ່ຮູ້ຈັກນີ້ໂທມາອີ່ຫຍັງນີ້ນະ. ບາງທີວ່າຕ້ອງແຊັດ ແບບຕ້ອງແຊັດຫາກ່ອນວ່າ ວ່າງສະດວກຄຸຍບໍ່ ຫຼືວ່າແນວນັ້ນແນວນີ້ນີ້ນະ ກໍໄດ້. ນີ້ໂທມານຳໆ ນຳໆ. ໂອ້ ບໍ່ມັກແນວນັ້ນເນາະ. ໂດຍ. ກໍບໍ່ເປັນຫຍັງພີ່ນ້ອງເອີຍ ການບໍ່ໄດ້ຫຼິ້ນກໍດີລະ. ບໍ່ມັກກໍຖືວ່າມັນຜ່ານໄປແລ້ວເນາະ. ໂດຍ ມັນຜ່ານໄປແລ້ວ. ໂດຍ. ເລື່ອງມັນແຕ່ດົນແລ້ວ. ໂອ້ ບາດນີ້ເດີ ຂໍອະນຸຍາດຖາມ ສຳລັບອ້າຍໃຫຍ່ຄົນນັ້ນເນາະ ທີ່ວ່າເພິ່ນຊ່ວຍເຫຼືອນ້ອງເຂົ້າມານະ ບໍ່ໄດ້ຄຸຍກັນແລ້ວບໍ່ ຫຼືວ່າແນວໃດ? ບໍ່ ບໍ່ໄດ້ຄຸຍເລີຍ. ບໍ່ໄດ້ຄຸຍແລ້ວບາດນີ້. ໂດຍ. ຖືວ່າຈາກກັນດ້ວຍຄວາມເຂົ້າໃຈເນາະ. ໂດຍ. ອັນນີ້ຄືຕ່າງຄົນຕ່າງແບບວ່າ ບໍ່ໄດ້ຄຽດໄດ້ຮ້າຍກັນ ບໍ່ໄດ້ບລັອກ ບໍ່ໄດ້ຜິດຊັງກັນເນາະ. ໂດຍ ບໍ່ໄດ້ຄຽດບໍ່ໄດ້ຮ້າຍອີ່ຫຍັງກັນ ບໍ່ໄດ້ບລັອກ ຫຼືວ່າອີ່ຫຍັງເລີຍ. ໂດຍ ຈາກກັນດ້ວຍຄວາມເຂົ້າໃຈ. ໂດຍ. ອ້າຍຄິດວ່າໃນໃຈເລິກໆນີ້ນ້ອງຄືຊິເສຍດາຍເພິ່ນເນາະ. ໂດຍ. ເສຍດາຍເພິ່ນໄດ໋ ເພິ່ນເປັນຄົນດີເດ້ຊະ. ໂດຍ ແຕ່ວ່າລາວມີຜູ້ສາວແລ້ວຫັ້ນນະ. ເອີ ຫັ້ນແຫຼະ. ນ້ອງກໍບໍ່ແບບ ບໍ່ຢາກແຍ່ງຂອງຄົນອື່ນຫັ້ນນະ. ກໍຕ້ອງຍອມຮັບເນາະ. ໂດຍ. ເຮົາມາທີຫຼັງແນວນີ້ເນາະ. ແມ່ນ. ເຮົາມາທີຫຼັງ ເຮົາກໍຕ້ອງເປັນຄົນໄປເນາະ. ໂດຍ. ໜຶ່ງມາ ເຮົາມາທີຫຼັງ ເຮົາກໍຕ້ອງເປັນໄປ ສອງມາ ເຂົາບັດບໍ່ເລືອກເຮົາແບບນີ້ນະ ນ້ອງຫຼ້າເນາະ. ຢ່າຝືນເລີຍຄະແນນນະ. ເຈັບຈີດ. ເຂົາບໍ່ເລືອກ ເຂົາບໍ່ເລືອກນ້ອງ ຢ່າຝືນ. ເຈັບເດ້ເວົ້າອັນນີ້. ເຈັບບໍ? ກໍມີຕົວເລືອກ. ແມ່ນໆ ສູ້ໆ ເປັນກຳລັງໃຈໃຫ້. ໂດຍໆ. ຖືກໃຜກໍບໍ່ດີ ຖືກໃຜກໍບໍ່ດີລະ ເພາະວ່າເຂົາບໍ່ເລືອກເຮົາຫັ້ນນະ. ໂດຍ. ໂອເຄ ບໍ່ເປັນຫຍັງດອກເນາະ ຖືວ່າເຮົາແບບວ່າທຳບຸນ ເຄີຍທຳບຸນຮ່ວມກັນມາຫັ້ນແຫຼະ. ໂດຍ. ໄດ້ຮູ້ຈັກກັນ ແຕ່ວ່າພໍສ່ຳນັ້ນເນາະ. ໄກ່ຕົວນີ້ມັນມາເຮັດ ມັນຢືນຟັງຢູ່ນະ ເຫັນບໍ່ນະ ມັນມາຢືນເຂົ້າກ້ອງນັ້ນ. ກະມີແຕ່ແບບວ່າ ຕໍ່ໄປກໍຂໍໃຫ້ໄດ້ເຈີຄົນທີ່ວ່າເພິ່ນຈິງຈັງ ແລ້ວກໍຈິງໃຈກັບນ້ອງຫັ້ນແຫຼະ. ໂດຍ. ຄົນທີ່ບໍ່ມີໃຜຫັ້ນນະ ເນາະ. ກໍບາງຄົນນ້ອງກໍມີແບບຄຸຍໆກັນຢູ່ນີ້ນະ. ຕ້ອງແບບຮູ້ນິໄສໃຈຄໍກັນກ່ອນນະ. ຄຸຍກັນໄປເລື້ອຍໆ ເລື້ອຍໆ. ໂດຍ ແລະລ່າສຸດຕອນນີ້ກໍຍັງມີຄົນຄຸຍຢູ່ບໍ່? ແມ່ນ ຍັງມີຢູ່. ໂອ້ ມີຢູ່ເນາະ. ກໍຕ້ອງຄຸຍກັນ. ໂດຍ ຫາກເຂົາມາເລັ່ງລັດນ້ອງຢູ່ບໍ່? ມາເລັ່ງລັດບໍ່ໄດ້. ເອົາ ແບບວ່າ ເຮີ້ຍ ຢາກມາຫາເດ້ ຢາກໄດ້ເປັນຟົງເປັນແຟນ ຢາກປິດໃຈນ້ອງເດ້ ນັ້ນໆ ອັນນີ້ກໍມີຢູ່ບໍ່? ກໍມີແຫຼະ. ແຕ່ວ່າເຂົາກໍບໍ່ແຊັດຫານີ້ນະ. ໂອ້ ຢາກໃຫ້ນ້ອງຄຳນາງໄປຫາແນວນີ້ໄດ້ມີຢູ່ບໍ່? ກະມີ. ມີຄືກັນເນາະ. ໂດຍ. ກ່ອນທີ່ວ່ານ້ອງຊິປິດໃຈກໍຕ້ອງຄຸຍກັນກ່ອນ ຮູ້ນິໄສໃຈຄໍກັນກ່ອນ ແບບ ໂດຍ ຕົກລົງເປັນແຟນກັນແບບນີ້ ກໍນ້ອງກໍຊິປິດໃຫ້. ໂດຍ ນີ້ນະ. ໂດຍ. ອັນວ່າຄຸຍກັນມື້ດຽວຊິໃຫ້ນ້ອງແບບປິດເລີຍ ແບບມັນຈັກແນວໃດ ມັນບໍ່ໄດ້. ມັນບໍ່ໄດ້ເນາະ. ໂດຍ. ມັນຄືງ່າຍໂພດເນາະ. ມັນງ່າຍຫັ້ນນະ. ຄືໃຈງ່າຍເກີນໄປ. ຊິມີຫຍັງມາພິສູດ ມາຢືນຢັນວ່າ ເອີ ໂດຍ ເຈົ້າຊິຈິງໃຈກັບຂ້ອຍ ຊິເລືອກຂ້ອຍ ຊິຈົບຢູ່ທີ່ຂ້ອຍ ຈັ່ງໃຫ້ຂ້ອຍປິດໃຈກັບເຈົ້າ ຢຸດຢູ່ກັບເຈົ້າແນວນີ້. ຖ້າຄົນນັ້ນມີຂໍ້ສະເໜີມາຢືນຢັນ ມາເຮັດໃຫ້ນ້ອງເຫັນນີ້ ນ້ອງຊິຕົກລົງບໍ່? ກໍຕ້ອງເບິ່ງກ່ອນແຫຼະວ່າລາວຊິເຮັດແທ້ບໍ່ ຫຼືວ່າແນວໃດ. ຊິເຮັດໄດ້ແທ້ບໍ່ເນາະ? ໂດຍ. ກໍແມ່ນພີ່ນ້ອງເອີຍ ອັນນີ້ກໍບາງທີບັດຢ້ານ ບາງທີແບບວ່ານ້ອງປິດໃຈໄປແລ້ວ ລາວບໍ່ເຮັດໃຫ້ນີ້ກໍ ນ້ອງກໍຄືແບບວ່າ ເອີ ພໍແລ້ວນະ. ຄົນແບບນີ້ນະ. ເຄີຍຢູ່ບໍ່ ແບບປິດໃຈແລ້ວເຂົາບໍ່ເຮັດ? ເຄີຍໄດ໋. ເຄີຍເນາະ. ໂດຍ. ເຂົາບໍ່ເຮັດໃຫ້ຕາມທີ່ວ່າ ເອີ ແບບເຂົາແບບຕັ້ງຂໍ້ສະເໜີໄວ້ນະ ເຂົາບໍ່ເຮັດນະ. ໂດຍ ແລ້ວນ້ອງ ແລ້ວນ້ອງເຮັດແນວໃດບາດນີ້ ບລັອກບໍ່ ຫຼືວ່າຈັ່ງໃດ? ກະບໍ່ຄຸຍ. ບໍ່ຄຸຍເລີຍ. ໂດຍ. ບໍ່ຄຸຍ ແຕ່ວ່າບໍ່ບລັອກບໍ່? ບໍ່ ບໍ່ບລັອກ. ເຂົາກໍບໍ່ທັກມາອີກ. ໂດຍ ເຂົາບໍ່ທັກມາ. ສະແດງວ່າເຂົາຕົວະເນາະ ເຂົາມາຕົວະເຮົາ. ໂດຍ. ເຂົາມາເວົ້າໃຫ້ເຮົາຮູ້ສຶກດີ. ໂດຍ ບາງຄົນກໍເຂົ້າມາແບບເວົ້າຂີ້ມົງຂີ້ໂມ້ນີ້ນະ ເວົ້າແບບໂອ້ອວດນີ້ນະ ຢາກໃຫ້ນ້ອງສົນໃຈກໍບໍ່. ມາເວົ້າ ເຂົາຮຽກວ່າເວົ້າຄຸຍເວົ້າໂມ້ໃສ່ເນາະ. ໂດຍ. ເຂົາໂອ້ອວດໃສ່ວ່າໂຕມີແນວນັ້ນແນວນີ້. ນ້ອງບໍ່ໄດ້ມັກແຕ່ຄົນແບບນັ້ນນະ. ແບບມາເວົ້າໂອ້ອວດໃຫ້ນ້ອງນີ້ນະ. ແບບເວົ້າຄືໃຫ້ນ້ອງນະຕົກຕ່ຳລົງນີ້ ເວົ້າແບບນັ້ນແຫຼະ. ໂດຍ ດີແຕ່ແບບວ່າເຂົາບໍ່ສົ່ງເງິນ ຫຼືວ່າສົ່ງຮູບຫຍັງມາໂຊອີກເນາະ. ໂດຍ. ເຄີຍເຈີຢູ່ບໍ່ແບບນີ້? ກະເຄີຍແຫຼະ. ສົ່ງຮູບເງິນມາເປັນມັດນີ້ແຫຼະ ກະທອງເສັ້ນບັກໃຫຍ່ໆນັ້ນນີ້. ກະນ້ອງກໍບໍ່ເຊື່ອດອກ ວ່າແບບໜ້າຈະເປັນຮູບແບບວ່າ ເອົາຂອງຄົນອື່ນມາແລ້ວມາສົ່ງໃຫ້ນ້ອງເບິ່ງນີ້ ໜ້າຈະແມ່ນແບບນັ້ນ. ກະແມ່ນ ກະມັນກະມີສ່ວນ. ໂດຍ. ແຕ່ວ່າໃນກໍລະນີແບບນີ້ ບ່າວລາວກໍເຄີຍເຈີຄືກັນເດ້ພີ່ນ້ອງເອີຍ ແບບເພິ່ນສົ່ງມາອ້າງນີ້ນະ ສົ່ງມາອວດວ່າ ຫາຜູ້ສາວໃຫ້ແດ່ ຈັ່ງຊັ້ນຈັ່ງຊີ້ ຖ່າຍຮູບແລ້ວກໍຈັບເງິນ ໂຊເງິນຫັ້ນນະ ແລ້ວກໍຫົວຮ່າໆໃສ່ອີກ. ໂອ້ຍ ສ່ຳກັບຄົນບໍ່ເຕັມ. ແບບຢາກອວດຫັ້ນນະ ປະມານນີ້ ຢາກອວດວ່າ ວ່າເຈົ້າຂອງນີ້ມີຫຍັງປະມານນີ້ນະ. ໂດຍ. ກໍຍອມຮັບວ່າເຂົາມີຫັ້ນນະ ເຂົາມີຕົວະ ກໍຈັ່ງອວດແນ່ນະ ເອົາມາໂຊຫັ້ນນະ. ໂດຍ. ຖ້າມີແທ້ກໍບໍ່ຕ້ອງໂອ້ອວດກໍໄດ້ ສ່ວນຫຼາຍນະນ້ອງແບບເຫັນນະ ຖ້າເຂົາມີນະ ເຂົາບໍ່ເອົາມາໂອ້ອວດ. ແມ່ນ ຄົນມັນກໍບໍ່ຄືກັນເນາະ. ໂດຍ. ແຕ່ລະຄົນມັນກໍບໍ່ຄືກັນ ບາງຄົນກໍແບບວ່າຢາກສະແດງໂຕວ່າເພິ່ນຜູ້ໜຶ່ງຫັ້ນນະ ປະມານນີ້ ບາງຄົນຖ້າເຂົາມີອີ່ຫຼີເຂົາບໍ່ອວດດອກ. ໂດຍ. ເຂົາບໍ່ອວດເລີຍ. ເຂົາບໍ່ອວດ ຖ້າເຂົາມີນະ ຖ້າຄົນທີ່ວ່າບໍ່ມີນະ ເຂົາແບບ ເຂົາມັກໂອ້ອວດ ເວົ້າແບບໃຫ້ເຮົາຕົກຕ່ຳລົງນີ້ນະ ເວົ້າວ່າຂ້ອຍມີແນວນັ້ນແນວນີ້ເດີ ຂ້ອຍມີເງິນຫຼາຍເດີ ວ່າຂ້ອຍມີເຮືອນຫຼັງບັກໃຫຍ່ ດຽວມີຊອງທອງແບບເສັ້ນໃຫຍ່ໆເລີຍ 10 ບາດ 20 ບາດຫຍັງນີ້ ນ້ອງກໍແບບບໍ່ເຊື່ອດອກ ແບບວ່າ ຖ້າຄົນມັນມີນະ ແບບເຂົາບໍ່ຕ້ອງໂອ້ອວດນີ້ ນີ້ນະ. ແມ່ນໆໆ ກໍບໍ່ເປັນຫຍັງເນາະ ກໍຄືທາງນ້ອງນີ້ກໍຍັງເປີດໃຈຄືເກົ່າເນາະ. ໂດຍ. ແລະເລື່ອງອາຍຸເດ ຍັງຊິຈຳກັດຢູ່ບໍ່ ຫຼືວ່າຈັ່ງໃດ? ບໍ່ ບໍ່ຈຳກັດນະ ໄດ້ເບິດ. ບໍ່ຈຳກັດເນາະ. ໂດຍ ຄືເກົ່າຫັ້ນລະ. ອາຍຸກໍບໍ່ຈຳກັດ ແລ້ວກໍບໍ່ເລືອກອີກ ຊິເປັນ ໂດຍ ລາວນອກລາວໃນ ຢູ່ຕ່າງປະເທດ ຄຸຍໄດ້ເບິດເນາະ. ໂດຍ. ຖ້າຕ່າງປະເທດນີ້ກໍດີເດ້. ສ່ວນມາກຄົນທີ່ນ້ອງຄຸຍນີ້ເຈີແຕ່ຢູ່ຕ່າງປະເທດບໍ່? ແມ່ນ. ແລະກັບຄົນໄທນຳ. ໂດຍ. ຄົນໄທກໍຄຸຍ ນ້ອງຮູ້ຈັກຕູ້ກ້ອນຢູ່ບໍ່? ຕູ້ກ້ອນກະຮູ້ຈັກໄດ໋. ຮູ້ຈັກເນາະ. ໂດຍ. ສ່ຳນີ້ກໍຊິພໍໄດ້ຢູ່ບໍ່ນ້ອງຫຼ້າ? ກະ ສົມມຸດ ຢ່າເວົ້າໄດ໋ ລາວມາຫາໂລດໄດ໋ ຢ່າເວົ້າອອກສື່ໄດ໋ ເອົາຄັກໆ ມື້ນັ້ນກະ ນ້ອງໄປແບບໄປບຸນບັ້ງໄຟນີ້ກະ ນ້ອງກໍເຫັນ ເຈີ ເຈີລາວຢູ່ໃນວັດ. ຢ້ານລາວຢູ່ບໍ່ ເຈີລາວແຫຼະ? ກະແບບອົດຫົວຢູ່. ໄປຫົວຂວັນລາວອີກ. ກໍເຈີຕົວຈິງລາວກະໂອເຄໄດ໋. ລາວກໍໂອເຄເນາະ ລາວມີໄດ໋ຕູ້ກ້ອນ ລາວມີເງິນມີຄຳໄດ໋ລາວ. ນ້ອງບໍ່ໄດ້ຢາກໄດ້ເງິນໄດ້ຄຳລາວ. ເມຍລາວນະ 16 17 ຄົນເລີຍໄດ໋. ບໍ່ທຳມະດາໄດ໋ ເຫັນວ່າຄົນແນວນັ້ນກໍດີ ບໍ່ທຳມະດາ ໄດ້ເມຍແບບເມຍເດັກແຮງອີ່ຫຼີ. ເມຍ 16 17 ຄົນເລີຍ ເມຍເດັກ 20 ປາຍປີນີ້ລາວກໍມີມາແລ້ວໄດ໋. ງຶດລາວຢູ່ ງຶດລາວຢູ່. ຈະໄປເຮັດອີທ່າໃດວ່າຈັ່ງໄດ້ເມຍເດັກປານນີ້ນະ. ຈັກລາວໄປທຳບຸນມາດ້ວຍອີ່ຫຍັງ ຍັງວ່າ ແບບທົ່ວປະເທດໄທ ຄົນຕ່າງປະເທດນະ ເຂົາແບບຄົງຈະອິດສາລາວຫັ້ນແຫຼະ ວ່າໄດ້ເມຍງາມ ອິດສາ ເມຍເດັກນັ້ນນະ. ອິດສາ ມີຮອດຜູ້ສາວທາງຝັ່ງໄທຜູ້ໂທມາຫາລາວກໍຍັງມີ. ໂທມາແບບວ່າຢາກເຈີ ຢາກພໍ້ ອີ່ຫຍັງປະມານນີ້ຫັ້ນນະ. ຢາກເຈີຕົວຈິງເດ້. ອໍ ຕູ້ກ້ອນກໍສະຫວັນຫຼໍ່ປານນັ້ນເນາະ. ເຈົ້າຄືຊິເກັ່ງແທ້ ຍັງຂ້ອຍຢາກເຈີເບິ່ງເດ້ ຫຍັງປະມານນີ້ກໍມີເດ້. ອໍ ຫັ້ນແຫຼະ ກໍເລີຍຖາມເບິ່ງຄວາມຮູ້ສຶກຂອງນ້ອງ ຖ້າເກີດວ່າສ່ຳຕູ້ກ້ອນນັ້ນນີ້ຊິເປັນໄປໄດ້ຢູ່ບໍ່ຫັ້ນນະ? ກໍລາວມີເມຍແລ້ວ. ລາວໂສດແລ້ວ ເມຍລາວປະໄປອີກແລ້ວ. ປະອີກລະ? ໃຜແບບບອກ ແບບຂໍປະກ່ອນນີ້ນະ. ຫາກໍຢູ່ນຳກັນໄດ້ປະມານທິດສອງທິດນີ້ແຫຼະ ເຂົາກໍໜີປະອີກແລ້ວ. ໂອ້ຍເນາະ. ເປັນຕາສົງສານເນາະ. ສົງສານ ຊີວິດລາວ. ແຕ່ວ່າເຂົາເຂົ້າມາຕົວະຊື່ໆ ແລ້ວເຂົາແບບ ຄົນທີ່ວ່າເຂົ້າມາແຕ່ງງານກັບລາວ. ໂດຍ ແຕ່ວ່າເສຍດາຍ ເສຍດາຍ ແຕ່ວ່າລາວແບບວ່າ ໜຶ່ງມາລາວກໍມັກແບບວ່າຄົນມີອາຍຸແດ່ຫັ້ນນະ ລາວກໍມັກຄົນມີອາຍຸແດ່ ແລ້ວກໍມັກຄົນທີ່ແບບທຸກອີ່ຫຼີຫັ້ນນະ ແບບວ່າລຳບາກອີ່ຫຼີ ບໍ່ມີຫຍັງອີ່ຫຼີ ເພາະວ່າລາວຢາກໄດ້ໄປຢູ່ນຳຫັ້ນນະ. ແບບຄົນດຸຄົນໝັ່ນນີ້ ບໍ່ດຸບໍ່ໝັ່ນກໍໄດ້ ແບບໄປຢູ່ໜຶ້ງເຂົ້າໜຶ້ງນ້ຳນີ້ແຫຼະ. ອໍ ໄດ້ເບິດເນາະ ຖ້າເຮັດຂອງກິນຫຍັງເປັນເນາະ. ແມ່ນ. ອໍ ສ່ຳນ້ອງກໍຊິພໍໄດ້ຕິ? ກະບໍ່ຮູ້ເດ້. ບໍ່ຮູ້ໄດ໋ເລື່ອງນີ້. ແລ້ວຊື້ຄຳມາຄ້ອງຈັກ 2 ບາດນີ້ ຊິບໍ່ໄປແລ້ວລາວອຳລຳ ຊິບໍ່? ຕ້ອງ 10 ບາດ. ເອີ ຕ້ອງ 10 ບາດ ກະຕູ້ກ້ອນລະຕ້ອງ 10 ບາດເນາະ. ສຳລັບລາວນີ້ກໍຕ້ອງ 10 ບາດແລ້ວແຫຼະ. ສຳລັບຕູ້ກ້ອນຕ້ອງ 10 ບາດ. ບໍ່ແນ່ໄດ໋ ເຈົ້າວ່າລາວມີໃຫ້ບໍ່ຈັກ 10 ບາດກໍດີ. ເອົ້າ ກໍບໍ່ຮູ້ເດ້ ບໍ່ແມ່ນລາວຍັງບໍ່ຮູ້ຄືກັນ. 10 ບາດ ໂຫ 5 ແສນແລ້ວເດ້ຄູ່ມື້ນີ້ 5 ແສນບາດແລ້ວເດ້ ຄຳມັນຂຶ້ນເດ້. ໂອເຄ ພີ່ນ້ອງເອີຍ ເວົ້ານົວຫົວມ່ວນຊື່ໆເນາະ ນີ້ກໍເນາະ ຕາມໃຈນ້ອງເພິ່ນ ເພາະວ່ານ້ອງເພິ່ນບໍ່ເລືອກ ແລ້ວກໍບໍ່ຈຳກັດ ກໍຍົກຕົວຢ່າງມາໃຫ້ຕູ້ກ້ອນເບິ່ງແນວນີ້ນະ. ແຕ່ວ່າໄດ້ແຕ່ຄິດນັ້ນແຫຼະ ໄດ້ແຕ່ຄິດ ໂດຍ ແຕ່ຖາມວ່າຊິເປັນໄປໄດ້ບໍ່ ຄືຊິຍາກຢູ່ ແທບຊິມອງບໍ່ເຫັນເລີຍ. ໂດຍ ຕົວນີ້ນະ ໃນຄວາມຄິດຂອງອ້າຍເດ້ ວ່າແທບຊິມອງບໍ່ເຫັນເລີຍ ວ່າຊິເປັນໄປໄດ້ບໍ່ນະ. ໂດຍ ຖ້າຄົນອື່ນນະບໍ່ແນ່ ຖ້າຍົກເວັ້ນນ້ອງຄຳນາງນີ້ ແທບມອງບໍ່ເຫັນທາງເລີຍ. ໂດຍ ເຊື່ອບໍ່? ກະ ເຊື່ອບໍ່ອ້າຍເວົ້າ? 30-40 ເປີເຊັນ. 30-40 ເປີເຊັນພຸ້ນ ແຄ່ 30 ເປີເຊັນ 60-70 ນະ ບໍ່ແມ່ນແລ້ວ ມັນໄປແລ້ວ ອັນນະ. ບາງຄົນເຂົາກໍໄປກ່ອນເດ້. ໂດຍ ໂດຍ ໂອເຄເດີພີ່ນ້ອງເດີເນາະ ອັນນີ້ກໍຄືກໍມາອັບເດດສະຖານະຫົວໃຈຂອງນ້ອງເພິ່ນ ຕອນນີ້ກໍຄືໂສດພີ່ນ້ອງເອີຍ. ໂດຍ ໂສດສະໜິດເລີຍ ສະກິດຕິດເລີຍ. ໂດຍ ຖ້າໃຜເຂົ້າມາທັນກໍເຂົ້າມາໂລດແຫຼະ. ເອີ ໂດຍ ໂສດສະໜິດ ເຫັນນະ ເອີ ເຂົ້າມາທັນ ຍັງທັນຢູ່ຕິ? ຍັງທັນຢູ່. ເຂົາບໍ່ໄດ້ປິດໃຈເນາະ. ໂດຍ ເຂົ້າມາໂລດ. ເຂົ້າມາ ຍັງເປີດຢູ່. ຕອນທີ່ວ່າປິດໃຈໄປແລ້ວ ມີຟົງມີແຟນແລ້ວ ເພິ່ນເຂົ້າມານີ້ ເຊີນ ນ້ອງບໍ່ຫຼຽວແລເລີຍ. ບໍ່ຄຸຍອີກ? ບໍ່. ບໍ່ສົນເນາະ. ໂດຍ ຖ້າຕອນນີ້ນະ ນ້ອງຍັງເປີດໃຈຢູ່ກໍເຂົ້າມາໄດ້ ຖ້າແບບນ້ອງປິດໃຈໄປແລ້ວນະ ເຂົ້າມາບໍ່ໄດ້ ເພາະວ່ານ້ອງຄຸຍຢູ່ນີ້ນະ. ອໍໆ ຄັນຄຸຍກັບໃຜກໍຄຸຍກັບຜູ້ນັ້ນເນາະ. ໂດຍ ມັນຊິໄປຄຸຍ ນ້ອງບໍ່ເຄີຍຄົບຊ້ອນບໍ່ນີ້? ບໍ່ ບໍ່ເຄີຍຫຼາຍໃຈຈັກເທື່ອ. ບໍ່ເຄີຍຫຼາຍໃຈບໍ່? ແມ່ນ. ເອີ ບໍ່ເຄີຍຫຼາຍໃຈໃດ. ຄັນຄຸຍຜູ້ໃດກັບຜູ້ນັ້ນໂລດເນາະ. ໂດຍ ຄັນວ່າຕົກລົງຄຸຍກັບເຂົາ ກໍຄືຄຸຍກັບຄົນນັ້ນໂລດ. ໂດຍ ນ້ອງຄຳນາງບໍ່ເຄີຍຫຼາຍໃຈເດີພີ່ນ້ອງເດີເນາະ. ໂດຍ ຮັກດຽວໃຈດຽວໄດ໋. ໂດຍ ຮັກດຽວໃຈດຽວອີກຕ່າງຫາກນະ. ໂດຍ ຜູ້ໃດເດ້ຊິໂຊກດີເນາະບາດນີ້? ຜູ້ໃດຊິໂຊກດີໄດ້ນ້ອງນີ້? ໃຜຊິໂຊກດີໄດ້ນ້ອງອັນຄຳນາງໄປຄອງເດ້ພີ່ນ້ອງເອີຍ ເປັນເຈົ້າຂອງຫົວໃຈ. ເປັນຄົນທີ່ວ່າຮັກດຽວໃຈດຽວອີກ. ໂດຍ ບໍ່ເຄີຍຄົບສອງຄົບສາມ. ບໍ່ເຄີຍ ມີແຕ່ຮັກດຽວໃຈດຽວມາຕະຫຼອດ ແລ້ວກໍຖືກແບບຫຍັງວະ ຖືກເຂົາຕົວະ. ຖືກເຂົາຕົວະ. ໂດຍ ປະມານນັ້ນ. ຄອບໃນນີ້ແຫຼະ ຄົນແບບວ່າຈິງຈັງກັບເຂົາຫຼາຍ ເຂົາເລີຍຕົວະ. ໂດຍ ຮັກເຂົາຂ້າງດຽວ. ຮັກເຂົາຂ້າງດຽວນີ້ນະ. ມີອີກເນາະ ຮັກເຂົາຂ້າງດຽວ. ກໍເລີຍແບບວ່າ ເອີ ເຊົາຊະ ຖ້າເຮົາແບບຊິຮັກເຂົາຝ່າຍດຽວນີ້ ເຂົາແບບບໍ່ຫຼຽວແລຫຼຽວແລຫຍັງເລີຍ. ຊີວິດກໍສະວ່າອາພັບໃນຄວາມຮັກ. ໂອ້ ອາພັບໃນຄວາມຮັກ. ໂດຍ ຢາກເຈີຄົນທີ່ຮັກຈິງ ແລ້ວກໍຈິງຈັງຈິງໃຈຢູ່ບໍ່ນ້ອງຫຼ້າ? ໂດຍ ຢາກເຈີນີ້ນະ ກໍຕ້ອງແບບຫາໄປເລື້ອຍໆນີ້ນະ ຈົນກວ່າຊິເຈີ. ໂດຍ ຄືຄົນຢ່າງນ້ອງນີ້ນະ ຖ້າເຈີແລ້ວນີ້ ຄືສົມມຸດວ່າເຂົາຊິມາຕົບມາແຕ່ງເລີຍເດ້ຊະ ຊິພ້ອມເລີຍບໍ່? ກະຊິພ້ອມ ຖ້າວ່າແບບຄຸຍກັນກ່ອນນີ້ນະ. ຄຸຍກັນເລື້ອຍໆ ແບບວ່າຄຸຍກັນສອງສາມມື້ ແລ້ວຊິມາແຕ່ງເລີຍ ແບບ ຍັງບໍ່ຮູ້ນິໄສໃຈຄໍກັນເລີຍ. ໂດຍ ກໍແມ່ນຢູ່ ແບບຄຸຍຈັກອາທິດໜຶ່ງ ສອງທິດ ຫຼືວ່າເດືອນໜຶ່ງອັນນີ້. ເດືອນໜຶ່ງສອງເດືອນກະໂອເຄ. ໂດຍ ແລ້ວພ້ອມແລ້ວບາດນີ້. ໂດຍ ແບບຢາກມາໝັ້ນມາໝາຍ ຫຼືວ່າມາແຕ່ງໄວ້ ເພາະວ່າຢ້ານນ້ອງນີ້ໄປເປັນຜູ້ສາວຄົນອື່ນແນວນີ້ນະ. ໂດຍ ໄປເປັນແຟນຄົນອື່ນແນວນີ້ ແບບຢາກມາໝັ້ນໝາຍໄວ້ ຜູກມັດໄວ້ແນວນີ້ຫັ້ນນະ ຊິໄດ້ບໍ່? ກະໄດ້. ບາດນີ້ຄົນທີ່ຊິເຂົ້າມາປິດໃຈນ້ອງເດ້ ຕ້ອງເຮັດແນວໃດກ່ອນ ນ້ອງຈັ່ງຊິປິດໃຈນຳນີ້? ຕ້ອງສະແດງໂຕແບບໃດ? ແບບວ່າເອົາໃຈນ້ອງເກັ່ງນີ້ນະ ຖ້າແບບວ່າ ເອີ ຮັກດຽວໃຈດຽວນະເນາະ. ບໍ່ຄົບກັບຄົນອື່ນ ບໍ່ຄົບຊ້ອນນີ້ນະ. ໂດຍ ກະນ້ອງກໍພ້ອມຊິປິດໃຈນຳເນາະ. ໂດຍ ເອົາໃຈເກັ່ງ ເວົ້າແບບ ຄຳເວົ້າຄຳຈາກະດີ ນິໄສດີນີ້ນະ. ກະໄດ້. ເອົາໃຈເກັ່ງ ເບິດແບັດເຕືອນລະບາດນີ້. ໂດຍ ໂອເຄ ພີ່ນ້ອງເອີຍ ເຮົາກໍຊິໄດ້ຈົບຄລິບໄວ້ສ່ຳນີ້ແຫຼະເນາະ. ຕາມນັ້ນແຫຼະພີ່ນ້ອງເອີຍ ນີ້ກໍຄືອັບເດດສາວໂສດເພິ່ນເນາະ. ໂດຍ ກໍ ກໍຄືຍັງບໍ່ມີໃຜ ຕອນນີ້ກໍຍັງເປັນໂສດຢູ່ຄືເກົ່າ. ໂດຍ. ເນາະ ເປັນກຳລັງໃຈໃຫ້ນ້ອງເດີ. ໂດຍ. ຂໍໃຫ້ໄດ້ພົບເຈີແຕ່ສິ່ງດີໆ ແລ້ວກໍຄົນທີ່ວ່າຮັກດຽວໃຈດຽວເນາະ. ໂດຍ. ຂໍໃຫ້ນ້ອງເພິ່ນສົມຮັກສົມຫວັງຫັ້ນແຫຼະ. ໂດຍ. ບໍ່ໄດ້ເຈີຄົນທີ່ມາຫຼອກມາລວງຄືທີ່ຜ່ານມາ ພີ່ນ້ອງເອີຍ. ເຮົາກໍຢາກຈະເປັນກຳລັງໃຈໃຫ້ ສຳລັບຂໍ້ມູນການຕິດຕໍ່ເດີ ຖ້າເກີດຜູ້ໃດເຂົ້າມາເບິ່ງມາຊົມເນາະ. ໂດຍ. ຢາກເວົ້າຢາກຄຸຍ ຫຼືວ່າສົນໃຈກໍທັກມາແອັດມາ ພີ່ນ້ອງເອີຍ ຍິນດີຈະເປັນສະພານຮັກສະພານບຸນໃຫ້ເດີນ້ອງຫຼ້າເດີ. ເອົາ ສະບາຍດີ ສະບາຍດີນ້ອງ. ສະບາຍດີ.